ເກີດເຫດການດັບສະຫຼົດຈາກເຫດການລົດໄຟຕຳກັບລົດເມໃຈກາງເມືອງຂອງປະເທດໄທ ເກີດໄຟລຸກໄໝ້ຢ່າງຮຸນແຮງ ສົ່ງຜົນໃຫ້ມີຜູ້ເສຍຊີວິດແລ້ວຈຳນວນແປດລາຍ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນໃນປະເທດໄທ ແລະ ກໍເປັນຂ່າວໜ້າໜຶ່ງທີ່ມາແຮງທີ່ສຸດໃນໂຊຊຽວໃນຕອນນີ້ ກໍຄືເກີດເຫດການດັບສະຫຼົດຈາກເຫດການລົດໄຟຕຳກັບລົດເມໃຈກາງເມືອງຂອງປະເທດໄທ ເກີດໄຟລຸກໄໝ້ຢ່າງຮຸນແຮງ ສົ່ງຜົນໃຫ້ມີຜູ້ເສຍຊີວິດແລ້ວຈຳນວນແປດລາຍ ແລະ ບາດເຈັບອີກຈຳນວນຫຼາຍ, ເຊິ່ງວ່າເຈົ້າໜ້າທີ່ຕ້ອງຫາມສົ່ງໂຮງພະຍາບານຢ່າງຮີບດ່ວນ. ຕາມການລາຍງານຂອງແຟນເພຈຂ່າວກຳມະກອນຂອງປະເທດໄທວ່າ ເກີດເຫດລົດໄຟຕຳກັບລົດໂດຍສານສາທາລະນະ ໃກ້ກັບສະຖານີ Airport Rail Link ມາກກະສັນ ເຂດມາກກະສັນ ຖະໜົນອະໂສກ ດິນແດງ ສົ່ງຜົນໃຫ້ເກີດໄຟລຸກໄໝ້ລົດໂດຍສານຢ່າງຮຸນແຮງ. ໃນເບື້ອງຕົ້ນພົບຜູ້ເສຍຊີວິດແລ້ວຈຳນວນແປດລາຍ ແລະ ກໍມີຜູ້ໄດ້ຮັບບາດເຈັບເປັນຈຳນວນຫຼາຍ, ໃນຂະນະທີ່ເຈົ້າໜ້າທີ່ກຳລັງຢູ່ໃນລະຫວ່າງຂອງການກວດສອບເຫດຢ່າງລະອຽດ. ໂດຍໃນມື້ວັນທີ 16 ພຶດສະພາ 2026 ສູນວິທະຍຸພະລາມ 199 ລາຍງານວ່າ ເມື່ອເວລາ 15 ໂມງ 42 ນາທີ ໄດ້ຮັບແຈ້ງເຫດອຸບັດຕິເຫດ ແລະ ກໍເພີງໄໝ້ລົດໂດຍສານສາທາລະນະ ບໍລິເວນໃກ້ກັບສະຖານີລົດໄຟ Airport Rail Link ມາກກະສັນ ແຂວງມາກກະສັນ ເຂດລາຊະເທວີ ກຸງເທບມະຫານະຄອນຂອງປະເທດໄທ ກ່ອນຈະປະສານງານໃຫ້ເຈົ້າໜ້າທີ່ສະຖານີດັບເພີງ ແລະ ກະກູ້ໄພພະຍາໄທ ເຂົ້າກວດສອບ ແລະ ກະໃຫ້ການຊ່ວຍເຫຼືອຢ່າງຮີບດ່ວນ. ຕໍ່ມາໃນເວລາ 15 ໂມງ 51 ນາທີ ເຈົ້າໜ້າທີ່ໄດ້ເດີນທາງໄປເຖິງຈຸດເກີດເຫດ ແລະ ພົບວ່າເປັນການຕຳກັນລະຫວ່າງຂະບວນລົດໄຟກັບລົດໂດຍສານສາທາລະນະ ລວມເຖິງລົດເກັງ ແລະ ກະລົດຈັກສ່ວນຕົວຂອງບຸກຄົນອີກຫຼາຍຄັນ, ສົ່ງຜົນໃຫ້ລົດໂດຍສານເກີດເພີງລຸກໄໝ້ຢ່າງຮຸນແຮງ ແລະ ກະມີສຽງລະເບີດແຕກຂຶ້ນເປັນໄລຍະໆ. ເຈົ້າໜ້າທີ່ດັບເພີງໄດ້ເລັ່ງສີດນ້ຳເພື່ອຄວບຄຸມເພີງ, ພ້ອມທັງຊ່ວຍເຫຼືອຜູ້ໄດ້ຮັບບາດເຈັບ ແລະ ນຳສົ່ງໂຮງໝໍຢ່າງຮີບດ່ວນ, ໂດຍສາມາດຄວບຄຸມສະຖານະການໄວ້ໄດ້ໃນເວລາ 15 ໂມງ 59 ນາທີ. ພາຍຫຼັງການກວດສອບພາຍໃນລົດໂດຍສານ, ເຈົ້າໜ້າທີ່ໄດ້ພົບຮ່າງຜູ້ເສຍຊີວິດໃນຈຸດເກີດເຫດເບື້ອງຕົ້ນແປດລາຍ, ໃນຂະນະທີ່ຈຳນວນຜູ້ບາດເຈັບໃນນັ້ນ ແມ່ນຍັງຢູ່ໃນລະຫວ່າງຂອງການກວດສອບ ແລະ ສະຫຼຸບຕົວເລກ. ທາງດ້ານເຈົ້າໜ້າທີ່ຕຳຫຼວດ ແລະ ກະໜ່ວຍງານທີ່ກ່ຽວຂ້ອງໄດ້ທຳການປິດກັ້ນພື້ນທີ່ເພື່ອຄວາມປອດໄພ, ພ້ອມທັງເລັ່ງກວດສອບສາເຫດຂອງອຸບັດຕິເຫດໃນຄັ້ງນີ້, ລວມເຖິງການກວດສອບເອກະລັກບຸກຄົນ ຫຼືວ່າຊັນນະສູດຊາກສົບຜູ້ທີ່ວ່າເສຍຊີວິດ ແລະ ລວບລວມພະຍານຫຼັກຖານເພື່ອດຳເນີນການຕາມຂັ້ນຕອນຂອງກົດໝາຍຕໍ່ໄປເນາະ. ອັນນີ້ກໍຄືເຫດການທີ່ວ່າເກີດຂຶ້ນ ແລະ ກໍມາແຮງທີ່ສຸດໃນໂຊຊຽວຂອງໄທຂອງລາວໃນປັດຈຸບັນ, ເຊິ່ງວ່າເປັນເຫດການສະຫຼົດທີ່ເກີດຂຶ້ນບາດດຽວ ແລະ ກໍເປັນອຸບັດຕິເຫດໃຫຍ່ທີ່ເກີດຂຶ້ນກາງເມືອງ ໃນຂະນະທີ່ຜູ້ຄົນກຳລັງໃຊ້ລົດໃຊ້ຖະໜົນຢ່າງແອອັດເນາະ. ຈັ່ງໃດກໍຕາມ, ສະແດງຄວາມເສຍໃຈກັບຄອບຄົວຂອງຜູ້ທີ່ວ່າເສຍຊີວິດດ້ວຍ, ກາຍເປັນຂ່າວທີ່ຂຶ້ນຟີດຫຼາຍທີ່ສຸດໃນຕອນນີ້, ເຊິ່ງວ່າແຟນເພຈຂ່າວໃນລາວເຮົາກໍນຳສະເໜີຂ່າວນີ້ເຊັ່ນດຽວກັນ. ຄືໃນປະເທດໄທມັນມີລົດຫຼາຍ, ເວລາເກີດເຫດກາງເມືອງແບບນີ້ ຄວາມເສຍຫາຍມັນກະຄ່ອນຂ້າງທີ່ຈະຫຼາຍເຊັ່ນດຽວກັນເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ, ກໍຄືເຈົ້າໜ້າທີ່ຕຳຫຼວດຂອງຫວຽດນາມເຂົ້າຈັບກຸມກຸ່ມຄົນທີ່ວ່າລັກລອບຜະລິດແປ້ງນົວປອມຍີ່ຫໍ້ອາຢິໂນໂມໂຕະ ແລະ ກະຍຶດຂອງກາງທີ່ກຳລັງບັນຈຸ ແລະ ກະພ້ອມສົ່ງຂາຍຫຼາຍໂຕນ. ໃນວັນທີ 16 ພຶດສະພາ 2026 ເຈົ້າໜ້າທີ່ຕຳຫຼວດນະຄອນໂຮຈິມິນໄດ້ເປີດເຜີຍວ່າ ໃນການປະຕິບັດການໄລຍະເລັ່ງດ່ວນ 45 ວັນ ເພື່ອແກ້ໄຂ ແລະ ປັບປຸງພື້ນທີ່ ຕາມຄຳສັ່ງອັນເດັດຂາດ ແລະ ກະຕໍ່ເນື່ອງຂອງຜູ້ບັນຊາການຕຳຫຼວດນະຄອນ, ພະແນກຕຳຫຼວດເສດຖະກິດໄດ້ປະສົບຄວາມສຳເລັດໃນການທຳລາຍເຄືອຂ່າຍຜະລິດ ແລະ ຊື້ຂາຍແປ້ງນົວປອມຍີ່ຫໍ້ອາຢິໂນໂມໂຕະ ເຊິ່ງເປັນເຄືອຂ່າຍຂະໜາດໃຫຍ່. ຕາມການລາຍງານລະບຸວ່າ ອົງການສືບສວນສອບສວນຂອງຕຳຫຼວດນະຄອນໂຮຈິມິນ ໄດ້ດຳເນີນຄະດີຟ້ອງຮ້ອງ ແລະ ກະກັກຕົວນາງ ເຍືອງ ທິ ເຢນແອງ ອາຍຸ 56 ປີ ແລະ ທ້າວ ທັກ ຮຽວ ອາຍຸ 47 ປີ ເຊິ່ງທັງໝົດແມ່ນອາໄສຢູ່ໃນນະຄອນໂຮຈິມິນ ເພື່ອດຳເນີນການສືບສວນໃນຂໍ້ຫາເລື່ອງຂອງການຜະລິດ ແລະ ຊື້ຂາຍສິນຄ້າປອມທີ່ເປັນທາດປຸງແຕ່ງອາຫານ. ກ່ອນໜ້ານີ້ ໃນລະຫວ່າງການລາດຕະເວນຢູ່ບໍລິເວນຖະໜົນເກົາກິງ ແຂວງເຕີນຕານ, ພະແນກຕຳຫຼວດເສດຖະກິດຂອງຕຳຫຼວດນະຄອນໄດ້ກວດພົບທ້າວ ທັກ ຮຽວ ກຳລັງຂົນສົ່ງແພັກເກດຈິງຂອງແປ້ງນົວຊື່ດັງ ກໍຄືຍີ່ຫໍ້ອາຢິໂນໂມໂຕະ ເປັນຈຳນວນຫຼາຍ ແລະ ມີທ່າທາງຕ້ອງສົງໄສ, ເຈົ້າໜ້າທີ່ຈຶ່ງໄດ້ຂໍເຂົ້າກວດຄົ້ນ. ຜ່ານການກວດກາ, ເຈົ້າໜ້າທີ່ຕຳຫຼວດພົບວ່າສິນຄ້າທັງໝົດແມ່ນບໍ່ມີໃບບິນ ຫຼືວ່າເອກະສານຢັ້ງຢືນຈາກແຫຼ່ງທີ່ມາຂອງສິນຄ້າຢ່າງຖືກຕ້ອງ. ຈາກການຊັກຖາມຢ່າງຮີບດ່ວນ, ທ້າວ ຮຽວ ໄດ້ຍອມຮັບສາລະພາບວ່າສິນຄ້າເຫຼົ່ານີ້ແມ່ນສິນຄ້າປອມ, ເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວໄປຍັງສຳນັກງານເພື່ອດຳເນີນການຕໍ່. ຈາກການຂະຫຍາຍຜົນການສືບສວນ, ອົງການສືບສວນໄດ້ລະບຸວ່າ ນາງ ເຍືອງ ທິ ເຢນແອງ ແມ່ນເປັນຕົວການຫຼັກໃນການຈັດຕັ້ງການຊື້ຊອງບັນຈຸພັນ ຫຼືວ່າຖົງໃສ່ແປ້ງນົວປອມຍີ່ຫໍ້ອາຢິໂນໂມໂຕະ ເພື່ອສົ່ງຕໍ່ໃຫ້ກັບທ້າວ ທັກ ຮຽວ ນຳໄປໃຊ້ໃນການຜະລິດແປ້ງນົວປອມ. ສ່ວນນາງ ເຍືອງ ທິ ເຢນຊວນ ແມ່ນມີບົດບາດເປັນຜູ້ຊ່ວຍເຫຼືອ, ເຮັດໜ້າທີ່ຊຸກເຊື່ອງຮັບສົ່ງຊອງບັນຈຸພັນ ແລະ ກະຮັບເງິນ. ທີ່ໄດ້ມາຈາກການຈຳໜ່າຍສິນຄ້າປອມດັ່ງກ່າວ. ຜ່ານຂະບວນການກວດຄົ້ນ, ອົງການສືບສວນສາມາດຍຶດຂອງກາງໄດ້ເປັນແປ້ງນົວປອມຍີ່ຫໍ້ອາຢິໂນໂມໂຕະ ທີ່ຜະລິດສຳເລັດຮູບແລ້ວຈຳນວນ 305 ຖົງ, ຊອງບັນຈຸພັນຂອງປອມ ຫຼືວ່າແພັກເກດຈິງຂອງປອມຕ່າງໆ ຫຼາຍກວ່າ 23,000 ຊອງ, ວັດຖຸດິບແປ້ງນົວທີ່ວ່າບັນຈຸໃນກະສອບປະມານ 70 ກິໂລກຣາມ, ພ້ອມທັງຂອງກາງ ແລະ ອຸປະກອນທີ່ວ່າໃຊ້ເຂົ້າໃນການຜະລິດອີກເປັນຈຳນວນຫຼາຍ ເຊັ່ນ ຊິງດິຈິຕອນ ແລະກະເຄື່ອງລີດຖົງດ້ວຍຄວາມຮ້ອນ ແລະກະອຸປະກອນຕັກແບ່ງ ແລະກະບັນຈຸພັນ ລວມເຖິງເອກະສານອື່ນໆທີ່ກ່ຽວຂ້ອງ. ຜົນການສືບສວນໃນເບື້ອງຕົ້ນພົບວ່າ ນັບຕັ້ງແຕ່ປະມານເດືອນມັງກອນປີ 2026 ຈົນເຖິງຊ່ວງເວລາທີ່ຖືກກວດພົບ, ກຸ່ມດັ່ງກ່າວໄດ້ສັ່ງຊື້ແປ້ງນົວທີ່ບໍ່ມີຄຸນນະພາບ ແລະ ບໍ່ມີແຫຼ່ງທີ່ມາຈະແຈ້ງໃນທ້ອງຕະຫຼາດ, ຈາກນັ້ນກໍນຳມາຕັກແບ່ງ ແລະກະຫຸ້ມຫໍ່ໃສ່ຊອງປອມຍີ່ຫໍ້ອາຢິໂນໂມໂຕະ ເພື່ອນຳໄປຈຳໜ່າຍຕາມຮ້ານຄ້າ ແລະ ຮ້ານຂາຍເຄື່ອງຍ່ອຍຕ່າງໆ ພາຍໃນຂອບເຂດນະຄອນໂຮຈິມິນ. ກຸ່ມນີ້ໄດ້ຜະລິດ ແລະ ຈຳໜ່າຍແປ້ງນົວປອມອອກສູ່ຕະຫຼາດໄປແລ້ວປະມານ 4 ໂຕນ, ເຊິ່ງສາມາດສ້າງລາຍໄດ້ ແລະ ກະຫາຜົນປະໂຫຍດທີ່ບໍ່ຖືກຕ້ອງຕາມກົດໝາຍເປັນມູນຄ່າຈຳນວນມະຫາສານເປັນພິເສດ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາຢ່າງຫວຽດນາມ, ກໍຄືເລື່ອງຂອງສິນຄ້າປອມ. ຫວຽດນາມນີ້ຖືວ່າເຂົາເຈົ້າຂຶ້ນຊື່, ເພາະວ່າມື້ກ່ອນນີ້ເຮົາກໍນຳສະເໜີໄປແລ້ວເລື່ອງຂອງສິນຄ້າປອມ, ບໍ່ວ່າຈະເປັນເນື້ອປອມ ແລະ ກະອື່ນໆເນາະ, ພວກກາເຟປອມ. ຖືວ່າເປັນສິນຄ້າອັນຕະລາຍ ເພາະວ່າບໍ່ຮູ້ແຫຼ່ງທີ່ມາຊັດເຈນ, ລວມທັງຂະບວນການຜະລິດບໍ່ຮູ້ວ່າຖືກສຸຂະອະນາໄມຫຼືບໍ່. ທີ່ສຳຄັນມັນເປັນສິນຄ້າທີ່ບໍລິໂພກ, ຖ້າວ່າບໍ່ຜ່ານມາດຕະຖານ ອາດຈະສົ່ງຜົນກະທົບຕໍ່ສຸຂະພາບທັງໄລຍະສັ້ນ ແລະ ໄລຍະຍາວຂອງຜູ້ບໍລິໂພກ. ທ່ານໃດທີ່ວ່ານິຍົມໃຊ້ຂອງຖືກຈາກຫວຽດນາມ, ຈົ່ງລະມັດລະວັງໃຫ້ດີ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວເນາະ, ຂ່າວທີ່ກຳລັງເປັນກະແສໃນໂຊຊຽວຂອງລາວໃນຕອນນີ້ກໍຄື ພະສົງກໍ່ເຫດກໍຄືຕົວະຈ້າງໝໍລຳ ຫຼັງສະແດງແລ້ວບໍ່ຍອມຈ່າຍເງິນທີ່ເຫຼືອ ພ້ອມທັງເອົາຕົວຫຼົບໜີໄປແລ້ວ. ຕາມການລາຍງານຂ່າວຂອງແຟນເພຈຂ່າວເສດຖະກິດສັງຄົມວ່າ ກາຍເປັນກະແສຮືຮາໃນໂຊຊຽວ ເມື່ອມີການເຜີຍແຜ່ຂໍ້ມູນເພື່ອປະກາດຕາມຫາພະສົງ ຫຼືວ່າຄູບາ ຫຼັງຈາກທີ່ໄດ້ຕິດຕໍ່ຈ້າງຄະນະໝໍລຳ ກໍຄືຄຳແກ້ວ ດວງໃຈ ປະກາຍຟ້າ ໃຫ້ມາສະແດງ, ແຕ່ເມື່ອຮອດເວລານັດໝາຍພັດຫຼົບໜີ ບໍ່ຈ່າຍຄ່າຈ້າງຕາມທີ່ຕົກລົງກັນໄວ້. ລາຍລະອຽດເຫດການກໍຄືສະຖານທີ່ເກີດເຫດແມ່ນບ້ານນາບໍ່ ເມືອງໄຊພູທອງ ແຂວງສະຫວັນນະເຂດ. ພຶດຕິກຳກໍຄືບຸກຄົນດັ່ງກ່າວໄດ້ເຮັດສັນຍາຈ້າງໝໍລຳໃນວັນທີ 12 ພຶດສະພາ 2026 ເພື່ອໃຫ້ມາລຳໃນງານບຸນພະທາດທີ່ບ້ານນາບໍ່ ໃນວັນທີ 15 ພຶດສະພາ 2026 ທີ່ຜ່ານມາ. ມູນຄ່າຄວາມເສຍຫາຍຕາມສັນຍາແມ່ນຕົກລົງກັນທີ່ 45 ລ້ານກີບ, ມີການວາງມັດຈຳໄວ້ກ່ອນກໍຄື 2 ລ້ານກີບ ແລະ ກໍຍັງຄ້າງຄ່າຈ່າຍອີກ 43 ລ້ານກີບ. ສະຖານະການລ່າສຸດ ເມື່ອມາຮອດເວລາສະແດງ ບຸກຄົນນີ້ໄດ້ຫຼົບໜີໄປກ່ອນ ໂດຍບໍ່ຈ່າຍຄ່າສ່ວນທີ່ເຫຼືອໃຫ້ກັບຄະນະໝໍລຳ, ເຮັດໃຫ້ທາງຄະນະໄດ້ຮັບຄວາມເສຍຫາຍຢ່າງໜັກ. ຫາກໃຜພົບເຫັນບຸກຄົນທີ່ວ່າມີລັກສະນະຄືໃນຮູບ ຫຼືວ່າຮູ້ເບາະແສວ່າຕອນນີ້ຢູ່ໃສ, ກະລຸນາແຈ້ງທາງເຈົ້າໜ້າທີ່ທີ່ກ່ຽວຂ້ອງຊາບໂດຍດ່ວນ ເພື່ອຕິດຕາມຕົວມາຮັບຜິດຊອບຕໍ່ກັບຄວາມເສຍຫາຍທີ່ເກີດຂຶ້ນ. ແລະ ລ່າສຸດກໍຄືແຟນເພຈ ສິລິວັນໂນ ພິກຂຸ ກໍຄືໄດ້ອອກມາໂພສແຈ້ງໃຫ້ທຸກຄົນໄດ້ຊາບວ່າ ຄູບາທີ່ວ່າຕົວະຈ້າງໝໍລຳເປັນຄູບາປອມເດີໂຍມ, ພວມອອກຈາກຄຸກໄດ້ 3 ຫາ 4 ເດືອນ. ລ່າສຸດຕົວະແບບນີ້ເປັນ 10 ເທື່ອແລ້ວ, ເອົາຜູ້ໃຫຍ່ມາແອບອ້າງ, ເຕືອນໄພຍາດໂຍມເດີ, ມີສະຕິເດີ, ພົບເຫັນໃຫ້ລະວັງ. ອັນນີ້ຄືຄຳແຈ້ງເຕືອນເນາະ ຈາກພະຄືກັນເນາະ. ນີ້ເປັນການແຈ້ງເຕືອນຈາກວ່າຜູ້ທີ່ວ່າເປັນຕົ້ນເລື່ອງໃນການນຳປະເດັນນີ້ອອກມາໃຫ້ສັງຄົມໄດ້ຮັບຮູ້. ອັນນີ້ກໍຄືໃນຂອງຂ່າວເນາະ, ທຸກມື້ນີ້ມິດສາຊີບມັນມາທຸກຮູບແບບແທ້ໆ, ແມ້ແຕ່ໃນຜ້າເຫຼືອງກະບໍ່ເວັ້ນ, ໃນວັດໃນວາກະມີຫຼາຍເນາະ. ຊຸມື້ນີ້ກໍຄືເປັນປະເດັນເລື່ອງຂອງຜ້າເຫຼືອງຄ່ອນຂ້າງທີ່ຈະຫຼາຍໃນໂຊຊຽວຂອງລາວ. ບາງທີຜ້າເຫຼືອງກະຫາເງິນຫຼາຍເນາະ, ຫາເງິນຫຼາຍກວ່າຫົວໜ່ວຍທຸລະກິດທົ່ວໄປ, ແລະກະເລື່ອງຂອງການລະດົມ, ເລື່ອງຂອງການຮັບບໍລິຈາກຫຍັງຕ່າງໆ ຖືວ່າເຄື່ອນໄຫວແບບເປັນຮູບປະທຳຊັດເຈນ ແລະກະມີຄົນຫຼົງເຊື່ອຈຳນວນຫຼາຍເນາະ. ມິດສາຊີບນີ້ມັນມາທຸກຮູບແບບ, ສະນັ້ນຈົ່ງມີສະຕິໃນການໃຊ້ຊີວິດ, ໂດຍສະເພາະເລື່ອງຂອງການທຳບຸນ, ເລື່ອງຂອງການໃຫ້ບໍລິຈາກຫຍັງຕ່າງໆ, ຈົ່ງພິຈາລະນາໃຫ້ດີກ່ອນທີ່ຈະນຳຊັບສິນຂອງຕົນເອງໄປຊ່ວຍເຫຼືອຄົນອື່ນເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.